ຮອງປະທານສູນກາງສະຫະພັນກຳມະບານລາວ ເຂົ້າພົບການນຳແຂວງຈຳປາສັກ. ໃນຕອນເຊົ້າຂອງວັນທີ 15 ກັນຍານີ້ ຢູ່ທີ່ຫ້ອງວ່າການແຂວງ, ທ່ານ ທອງຈັນ ພູມີພັນ ຮອງປະທານສູນກາງສະຫະພັນກຳມະບານລາວ ພ້ອມຄະນະ ໄດ້ເຂົ້າພົບທ່ານ ສາຍທອງ ໄຊຍະວົງ ຮອງເລຂາພັກແຂວງ, ປະທານສະພາປະຊາຊົນແຂວງ, ໂດຍມີທ່ານ ສອນສະຫວັນ ສີວິໄລ ກຳມະການພັກແຂວງ, ປະທານສະຫະພັນກຳມະບານແຂວງຈຳປາສັກ ພ້ອມຄະນະ. ເຊິ່ງໃນການທີ່ທ່ານຮອງປະທານສູນກາງສະຫະພັນກຳມະບານລາວ ພົບປະການນຳແຂວງໃນຄັ້ງນີ້, ທ່ານ ທອງຈັນ ພູມີພັນ ຮອງປະທານສູນກາງສະຫະພັນກຳມະບານລາວ ໄດ້ກ່າວຈຸດປະສົງ ກໍເພື່ອປະຕິບັດຕາມຄຳແນະນຳຂອງຄະນະຈັດຕັ້ງສູນກາງພັກ, ຄະນະກວດກາສູນກາງພັກ ກ່ຽວກັບການກະກຽມດຳເນີນກອງປະຊຸມໃຫຍ່ສຳຄັນຂອງພັກ ແລະ ຄຳແນະນຳຂອງສູນກາງສະຫະພັນກຳມະບານລາວ ກ່ຽວກັບການທາບທາມເນື້ອໃນ ເອກະສານ ແລະ ບຸກຄະລາກອນ ອອກສະໝັກຮັບເລືອກຕັ້ງເຂົ້າໃນຄະນະບໍລິຫານງານສູນກາງສະຫະພັນກຳມະບານລາວ ສະໄໝທີ 9 ແນໃສ່ເຮັດໃຫ້ກອງປະຊຸມໃຫຍ່ຄັ້ງທີ 9 ຂອງສູນກາງສະຫະພັນກຳມະບານລາວ ທີ່ຈະຈັດຂຶ້ນໃນຕໍ່ໜ້າໃຫ້ມີຜົນສຳເລັດຕາມຈຸດປະສົງເປົ້າໝາຍທີ່ວາງໄວ້. ຈາກນີ້ ທ່ານ ສາຍທອງ ໄຊຍະວົງ ຮອງເລຂາພັກແຂວງ, ປະທານສະພາປະຊາຊົນແຂວງຈຳປາສັກ ກໍໄດ້ມີຄຳເຫັນ, ເຊິ່ງທ່ານໄດ້ສະແດງຄວາມດີໃຈ ແລະ ຕີລາຄາສູງຕໍ່ຄະນະຮອງປະທານສູນກາງສະຫະພັນກຳມະບານລາວ ທີ່ເຂົ້າພົບປະໃນຄັ້ງນີ້. ຂໍໃຫ້ການດຳເນີນການທາບທາມໃນຄັ້ງນີ້ໃຫ້ໄດ້ຮັບຜົນສຳເລັດຕາມຄາດໝາຍທີ່ວາງໄວ້. ຈາກນີ້ ທ່ານຮອງເລຂາພັກແຂວງຍັງໄດ້ລາຍງານການກະກຽມຄວາມພ້ອມໃຫ້ແກ່ກອງປະຊຸມໃຫຍ່ຄັ້ງທີ 9 ຂອງຜູ້ແທນອົງຄະນະພັກແຂວງຈຳປາສັກ ທີ່ຈະໄຂຂຶ້ນໃນມໍ່ໆນີ້, ເຊິ່ງປັດຈຸບັນແມ່ນມີຄວາມພ້ອມແລ້ວ, ໂດຍສະເພາະແມ່ນດ້ານຂະບວນການທີ່ເຫັນວ່າເປັນຂະບວນການຟົດຟື້ນ, ດ້ານສະຖານທີ່, ດ້ານບຸກຄະລາກອນ, ດ້ານງົບປະມານ ແລະ ດ້ານອື່ນໆ ແມ່ນມີຄວາມພ້ອມເກືອບ 100 ສ່ວນຮ້ອຍ.